ສະບາຍດີ. ເພາະຊິໄປຫາເງິນກ່ອນເດີ. ເດືອນໜຶ່ງ 2 ລ້ານປາຍ. 2 ລ້ານປາຍ. ເອີ ເອົາເມືອປູກມັນ. ຮະ? ເອົາເມືອປູກມັນ? ຍັງຫາຢູ່. ຍັງຫາຢູ່. ມີຜູ້ມັກຢູ່. ຜູ້ຈົບປັນພຸງ ໄປລອຍແກ້ມນ້ອງ ໄປລອຍຫັ້ນເດ້. ມີນາລິກອກນາລິກາ. ຂອງປອມ ຂອງປອມ. ອ້າຍ ຜົມນະ ຖືກນ້ອງນະລູກ. ຜົມ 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 ນ້ອງມືມັດ. ສະບາຍດີກ່ອນ ສະບາຍດີກ່ອນ ສະບາຍດີ FC ກ່ອນເລີຍ. ສະບາຍດີເລີຍ. ຫອມບໍ່ນະ? ຫອມນ້ອງບໍ່ນະ? ພໍແລ້ວ ພໍແລ້ວ ພໍແລ້ວລູກ ພໍແລ້ວ. ນ້ອງຊິໄຫ້ ນ້ອງຊິຂັດນັ້ນ. ສະບາຍດີ ສະບາຍດີກ່ອນ. ຍົກມືພໍ່ແມ່. ສະບາຍດີ FC ທຸກທ່ານ. ມື້ນີ້ນິຕ້າຢູ່ບ້ານລ້ຽງນ້ອງ. ນ້ອງ ນ້ອງຫຍັງ? ຊື່ຫຍັງ? ນ້ອງນິລິນ. ນ້ອງນິລິນ. ໂອ້ຍ ຜົມນີ້ ຈະໄດ້ໃຫ້ອາມັດໃຫ້ເດີ ຜົມນີ້ເດີ. ອ້າວ ເພາະຊິໄປຖ່າຍຄລິບກ່ອນເດີ ມື້ນີ້ເດີ. ຍິນບໍ່ລູກ? ເວົ້າກັບ FC ນີ້. ຍິນບໍ່? ພໍ່ຊິໄປຖ່າຍຄລິບກ່ອນເດີ. ຕາຢູ່ເຮືອນລ້ຽງນ້ອງເດີ ເບິ່ງນ້ອງເດີລູກເດີ ຊ່ວຍແມ່ເດີ. ນີ້ພີ່ນ້ອງ ອັນນີ້ກໍເປັນຄັ້ງແລກເນາະ ພໍທີ່ບໍ່ຕຸກຊິໄດ້ເດີນທາງໄປຖ່າຍຄລິບແລ້ວ. ໃຫ້ເບິ່ງນິລິນໃກ້ໆກ່ອນ. ຈະເອ ນ້ອງນິລິນເອີຍ ເພາະໄປຖ່າຍຄລິບກ່ອນເດີ ໄປຫາເງິນຊື້ປຸໃຫ້ນິລິນກ່ອນເດີ. ນິລິນຢູ່ເຮືອນເດີ ຄຳຮູ້ເພາະເດີ. ຢ່າແອບເດີ ເປັນຄົນຮູ້ເດີລູກເດີ ເປັນຄົນຮູ້ເດີ. ຄົນຈົບເພາະເອີຍ ຍິນບໍ່? ເປັນຄົນຮູ້ຄົນຈົບເດີ. ເພາະຊິໄປຫາເງິນກ່ອນເດີ ໄປຖ່າຍຄລິບຫາເງິນກ່ອນເດີ. ບາຍບາຍ ບາຍບາຍ. ຢາກນອນແລ້ວເນາະ. ເອົາ ນອນຊະ ນອນຊະລູກ. ເອົາ ນີ້ພີ່ນ້ອງ ແມ່ເພິ່ນນີ້ເປັນແມ່ລ້ຽງ ລ້ຽງສອງແລ້ວມື້ນີ້ ບໍ່ທັນລ້າງຮອດໜ້າຮອດຕາເລີຍ. ຕື່ນເຊົ້າມາໝົກໝຸ່ນຢູ່ກັບລູກກັບເຕົ້ານີ້ແຫຼະນີ້ ທັງນິຕາພ້ອມເນາະ. ນີ້ກໍມີອັນນ້ອງສາວມາເອົາຫຼານຊ່ວຍ. ເອົາ ບໍ່ຕຸກກໍຊິໄດ້ອອກເດີນທາງແລ້ວພີ່ນ້ອງເນາະ. ຄລິບວິດີໂອນີ້ບໍ່ຕຸກຊິໄດ້ເດີນທາງມຸ່ງໜ້າສູ່ພຸ້ນລະ ເມືອງບົວລະພາພີ່ນ້ອງ. ໃນຮອບຕັ້ງແຕ່ປີໃໝ່ມາເນາະ ບໍ່ຕຸກກໍບໍ່ໄດ້ເຄື່ອນໄຫວ ບໍ່ໄດ້ເດີນທາງໄປໃສເລີຍ 2 ເດືອນ 2 ເດືອນກວ່າແລ້ວພີ່ນ້ອງເນາະ ທີ່ບໍ່ໄດ້ເດີນທາງໄປຖ່າຍຄລິບ ຫຼືວ່າບໍ່ໄດ້ໄປປະຈົນໄພໄກໆ ເນື່ອງຈາກວ່າບໍ່ຕຸກກະນີ້ແຫຼະ ຕ້ອງໄດ້ດູແລຄອບຄົວ ແລ້ວກະຄລິບມັນກະບໍ່ຄ່ອຍຕໍ່ເນື່ອງ ຫຼືວ່າບໍ່ມີສີສັນພໍປານໃດ ກໍຕ້ອງຂໍໂທດຂໍອະໄພທ່ານຜູ້ຊົມ. ແລະໃນຄລິບວິດີໂອນີ້ ບໍ່ຕຸກກະຊິໄດ້ເດີນທາງມຸ່ງໜ້າສູ່ເມືອງບົວລະພາ ເພື່ອຈະໄປພຸ້ນລະ ໄປຖ່າຍທອດວິຖີຊີວິດ ໄປໝູ່ບ້ານໃນຊົນນະບົດທີ່ໄກ ແລ້ວກະເປັນໝູ່ບ້ານລຶກລັບເນາະ ໄດ້ຂ້າມນ້ຳຂ້າມເຊ ແລ້ວກະມີສິ່ງທ້າທາຍຫຼາຍໆຢ່າງ ເພື່ອຈະນຳເອົາຮູບພາບບັນຍາກາດ ວິຖີຊີວິດແບບເກົ່າໆ ເກົ່າແກ່ດັ້ງເດີມ ໃນແຕ່ສະໄໝບູຮານ ຫຼືວ່າຍ້ອນໄປທາງພາກອີສານຂອງປະເທດໄທ ກໍໜ້າຈະປະມານ 60-70 ປີຂຶ້ນຫຼັງ. ມື້ນີ້ບໍ່ຕຸກຈະນຳເອົາຮູບພາບບັນຍາກາດກັບມາເນາະ ໃນປີ 2026 ນີ້ ເປັນຄລິບວິດີໂອຄລິບແລກທີ່ຈະໄດ້ເດີນທາງໄກ ມາຝາກມາຕ້ອນໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ແບ່ງປັນຄວາມສຸກໃຫ້ທຸກໆທ່ານ. ຈັ່ງໃດຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຂອງບໍ່ຕຸກໃນມື້ນີ້ທ່ານຜູ້ຊົມ. ກຳລັງໄປໃສນະ? ຫາສານບໍ່? ຫາເຫັດ. ເຫັດຫຍັງ? ບ້ານຊວນ. ໂອ້ ເມືອບ້ານໃດນີ້? ບ້ານນ້ຳລິນ. ບ້ານນ້ຳລິນ. ເອີ ບ້ານນ້ຳລິນໄປທາງພຸ້ນບໍ່? ເອີ ໄປທາງ ທາງບ້ານລາດທາງນີ້ແຫຼະ. ເອີ ລາດພຸ້ນ ທາງຈະເມືອພຸ້ນ. ແມ່ນ ພັກຜ່ອນກ່ອນອັນນີ້ເນາະ. ພັກຜ່ອນກ່ອນ. ເອີ ໄປຊື້ເຄື່ອງຢູ່ວິລະ. ເອີ ເອີ ຊື້ເຂົ້າພ້ອມເນາະ. ເຂົ້າ ເອີ ເຂົ້າ ເຂົ້າສານອາຫານແຫ້ງ. ເຂົ້າບໍ່ອຶດລູກເອີຍ. ມານຳກັນມື້ນີ້ຫາ ມານຳກັນມາເລີຍ. ເອີ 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 ນ້ອງກັນ ເອີ ນ້ອງກັນເນາະ ເອົາລົດໄຖມາ. ເອີ ໄປຮັບລູກ ລູກເມືອແຕ່ວຽງພຸ້ນ. ໂອ້ ນີ້ບໍ່? ເອີ ມາແຕ່ວຽງໝົດສອງບໍ່? ເອີ ໂອ້ ໄປເປັນຜູ້ສາວວຽງ. ມາແຕ່ວຽງຈັນຕົວະ. ໂດຍ. ໂດຍ. ໄປເຮັດວຽກຫຍັງຢູ່ວຽງ? ເສີບອາຫານ. ໂອ້ ເສີບອາຫານ. ໂອ້ ໄດ້ເດືອນເທົ່າໃດໄປເສີບອາຫານ? ເດືອນໜຶ່ງ 2 ລ້ານປາຍ. 2 ລ້ານປາຍ. ກິນຢູ່ນຳເຂົາເຈົ້າບໍ່? ແມ່ນ. ໂອ້ ອັນນີ້ມາຢາມບ້ານ. ໂດຍ. ແລ້ວກໍໄປຕໍ່ອີກບໍ່? ຢູ່ປະມານທິດໜຶ່ງແລ້ວກໍຂຶ້ນໄປອີກ. ເມືອພັກຜ່ອນ. ໂອ້ ມາພັກຜ່ອນ. ຄິດຮອດພໍ່ແມ່ເນາະ. ຄິດຮອດແມ່. ມາພັກຜ່ອນລູກເອີຍ ກັບມາອີກ. ແລ້ວກໍຈັ່ງໄປອີກເນາະ. ໄປອີກ. ອັນນີ້ເພິ່ນໄປຮັບລູກສາວເພິ່ນ. ລູກສາວໝົດສອງບໍ່? ນີ້ລູກເຮົາ. ອັນນັ້ນເດ້ສະ? ຕອນນັ້ນເຈີລູກເອີຍນີ້. ສອງຄົນພີ່ນ້ອງເນາະ. ພາກັນໄປຮັບລູກສາວມາແຕ່ທຳງານຢູ່ນະຄອນຫຼວງວຽງຈັນພີ່ນ້ອງ. ນັ່ງລົດເມມາບໍ່? ແມ່ນ. ຄືຊິໄກເນາະ ທາງດີແລ້ວບໍ່? ທຳມະດາ. ທຳມະດາເນາະ. ເດືອນໜຶ່ງ 2 ລ້ານປາຍພີ່ນ້ອງ. ໄປຫາເງິນຫາຄຳມາແລ້ວກໍນີ້ແຫຼະນີ້ ໄດ້ເຂົ້າສອງກະສອບນີ້ເນາະ. ສອງກະສອບ. ເຂົ້າລູກເອີຍ. ເຮັດເຂົ້າເນາະ. ນ້ຳມັນເອົາເມືອຂາຍບໍ່? ນີ້ ເອົາເມືອປູກມັນ. ຮະ? ເອົາເມືອປູກມັນ. ເມືອເຮັດວຽກກັບປູກມັນ ຈະຊື້ນ້ຳມັນນີ້ໄປ. ໃສ່ລົດເລີຍ. ປູກມັນ ຂາຍປູກມັນ. ບໍ່ແມ່ນ ນີ້ມາປູກມັນ. ຊື້ນ້ຳມັນໄປປູກມັນກໍສະບາຍເລີຍເນາະ. ສະບາຍນີ້ນະລູກ. ບ້ານນ້ຳລິນ. ບ້ານນ້ຳລິນ. ເລີ່ມສຳພາດຜູ້ສາວກ່ອນ. ສຳພາດຜູ້ສາວກ່ອນ. ເບິ່ງ ອ້າຍສຳພາດແດ່ແຫຼະ ສາວວຽງຈັນນະ. ໂອ້ ໄປຢູ່ວຽງດົນບໍ່? ດົນບໍ່? ຫາກະ 4-5 ເດືອນ. 4-5 ເດືອນນີ້. ໂອ້ ຍັງບໍ່ທັນມາຈັກເທື່ອ ຫາກະມານີ້ບໍ່? ແມ່ນ. ໂອ້ ໄປທຳງານຢູ່ວຽງ ໄດ້ເຫັນຫຍັງແດ່ໄປວຽງ? ຮະ? ໄດ້ເຫັນຫຍັງ? ໄດ້ໄປທ່ຽວໄປຫຼິ້ນຢູ່ບໍ່? ແຖວແຄມຂອກແຄມຂອງໄປເລີຍເນາະ. ໂອ້ ນີ້ພີ່ນ້ອງ ໄປຮອດວອກຮອດວຽງມາແລ້ວໄດ໋ນີ້ເນາະ. ນີ້ ໄປວຽງຈັນເນາະ. ມາແຕ່ວຽງຈັນເດ້ນີ້ເດ້ ມາແຕ່ວຽງຈັນເດ້ນີ້ ສາວວຽງຈັນຕົວະ. ແມ່ນອີ່ຫຼີບໍ່ ເຂົາສາວວຽງຈັນຕົວະບໍ່? ຄືກັນເລີຍເນາະ ຄືກັນເລີຍ. ນ້ອງບໍ່? ສອງເອື້ອຍນ້ອງບໍ່? ຄືໝູ່ກັນເນາະ. ໝູ່ກັນ. ຊື່ຫຍັງເຈົ້າ? ຊື່ສົມມີ. ຮະ? ສົມມີ. ສົມມີ. ໂດຍ. ໂອ້ ສາວສົມມີ. ອັນນັ້ນເດ້? ສີແພງ. ສີແພງ. ສົມມີ ສີແພງ. ໂອ້ ຂະໜາດຊື່ກໍຍັງຄ້ອງຈອງກັນເລີຍເນາະ. ນ້ອງສົມມີ ສາວສີແພງ ປາດ. ປິ່ນຫຼັງມາກະ ຂະໜາດປິ່ນຫຼັງນີ້ກໍຍັງງາມເລີຍນີ້ເນາະ. ໄດ້ຈັກເດືອນໄປຢູ່ວຽງນະ? ໄດ້ຈັກເດືອນອີນາງ? 4-5 ເດືອນເນາະ. 4-5 ເດືອນແລ້ວກໍກັບມາຢາມບ້ານ ປະມານທິດໜຶ່ງກັບໄປຢູ່ອີກແມ່ນບໍ່? ໂດຍ. ມ່ວນຢູ່ບໍ່ໄປຢູ່ວຽງ? ມ່ວນ. ມ່ວນເນາະ. ໄດ້ໄປໃສແດ່? ໄດ້ໄປເຫັນຫຍັງແດ່? ໄປທ່ຽວວຽງຈັນ ໄປຢູ່ວຽງຈັນ. ຮະ? ບໍ່ເຄີຍໄປທ່ຽວ. ບໍ່ເຄີຍໄປທ່ຽວບໍ່? ໄປຢູ່ບໍ່ທາດຫຼວງ? ປະຕູໄຊເຄີຍໄປຢູ່ບໍ່? ປະຕູໄຊໄປເທື່ອໜຶ່ງ ທາດຫຼວງສອງເທື່ອ. ນີ້ພີ່ນ້ອງ ໄປເລີຍເດ້ ໄດ້ເຫັນເລີຍເດ້ນີ້. ພໍ່ແມ່ບໍ່ໄດ້ເຫັນກໍຖ້າເຈົ້າເຫັນເນາະ. ຈະຄືກັນເລີຍເນາະ ໜ້າຕາເນາະ. ສາວບ້ານນ້ຳລິນ. ສາວບ້ານນ້ຳລິນ ໄປທາງເລີຍ. ນ້ຳລິນບໍ່? ໄປທາງນີ້ແລ້ວກໍ ບໍ່ແມ່ນຢູ່ກະເຕາະເດ້ ແຍກຢູ່ລຸ່ມປຸ້ມນີ້ແມ່ນບໍ່? ໂດຍ. ແມ່ນໆໆ ແຍກໄປທາງລຸ່ມປຸ້ມ ແລ້ວກໍລ້ຽວຂວາເນາະ ແມ່ນບໍ່? ແມ່ນ. ແຍກໄປຕົວໜຶ່ງໄປນ້ຳສ້າງ ແລ້ວແຍກໂຕເຮົາບໍ່ເຄີຍໄປຈັກເທື່ອເດ້ ເສັ້ນຕົວນັ້ນ ສາວນ້ຳລິນ. ບ້ານແຖວເຂົາຂຸດກະປູແດງນະບໍ່ເຮີ້ຍ? ແມ່ນໆໆ ແມ່ນແຫຼະ ບ້ານແຖວຜູ້ຂຸດກະປູແດງຫັ້ນແຫຼະ. ໄປກໍເດີ ໄປເມືອພ້ອມກັນ ກັນເດີ. ຢູ່ດີມີແຮງເດີ ບ້ານຊວນ ກັນເດີຜູ້ສາວ. ລຸ່ມປຸ້ມ ບ້ານລຸ່ມປຸ້ມ. ນີ້ຄືເສັ້ນທາງທີ່ເຮົາຈະເດີນທາງໄປມື້ນີ້ເນາະ ກັບທີມງານ. ຕອນນັ້ນເປັນມາແຕ່ທາງໄປວິລະ ເຮົາຊິໄດ້ພາກັນເດີນທາງໄປເສັ້ນທາງໂຕນີ້ ລ້ຽວຂວາ ຈະໄປໃສ່ບ້ານກະເຕາະ ອອກໄປໃສ່ນ້ຳຈະຫຼາ. ແລ້ວໂຕນີ້ຈະເປັນເສັ້ນທາງໄປບ້ານໜອງໜ້ຽວ ລົງເມືອງບົວລະພາ. ອັນນີ້ຄືເຂດແດນລະຫວ່າງວິລະກັບເມືອງບົວລະພາ ນັ້ນກໍຄືບ້ານລຸ່ມປຸ້ມ ພີ່ນ້ອງນີ້ເນາະ. ນີ້ບ້ານລຸ່ມປຸ້ມ ມີໄຟຟ້າແລ້ວເນາະພີ່ນ້ອງ. ເສັ້ນທາງໂຕນີ້ ໄປ. ທີມງານເຮົາເນາະ ທີ່ຈະເດີນທາງໄປໃນມື້ນີ້. ສາວຄົນງາມ ສະບາຍດີນ້ອງສາວ. ໂຕບໍ່ໄດ້ເຈີດົນ ແຮງງາມກວ່າເກົ່າເນາະ. ໂອ້ ຕໍ່ເຕີມຮ້ານເນາະ ດຽວນີ້ເນາະ. ເຮັດໃໝ່ເລີຍ. ອັນນີ້ບໍ່ ມາແຕ່ເມືອງນອງ ຊິໄປພຸ້ນລະ. ມາຄົນດຽວບໍ່? ສາມຄົນ. ຢູ່ໃສ? ກຳລັງໄລ່ຫຼັງ ເຂົາໄລ່ບໍ່ທັນໄດ້. ໂອ້ ມາໄວເນາະ ເພິ່ນເຂົ້າໄວ. ມາຫານ້ອງເມແລ້ວບໍ່? ຮະ? ປູ່ບໍ່ນີ້? ສະບາຍດີພໍ່ເຖົ້າ ບ້ານຊວນ. ບ້ານຊວນ ບ້ານຊວນ. ຊິເມືອນາພຽງຫຼານບໍ່? ແມ່ນ. ຊິເມືອນາພຽງຫຼານເລີຍມາແວະລູກຫຼານກ່ອນ. ແມ່ນ. ຢ່າຂຶ້ນເມືອເນາະ. ມີຫຼານສາວງາມເນາະເຈົ້າເນາະ. ມື້ໃດກິນດອງ? ຍັງຫາຢູ່. ຍັງຫາຢູ່. ໂຕ ບໍ່ມີຜູ້ມັກຢູ່. ຜູ້ຈົບປານຜູ້ງາມປານນີ້ວ່າບໍ່ມີຜູ້ມັກ. ໂຕ ນ້ອງສາວຄົນງາມພີ່ນ້ອງ ມາບັດນີ້ແຮງງາມເລີຍ ບໍ່ໄດ້ເຈີກັນດົນໆແລ້ວພີ່ນ້ອງ. ນີ້ສາວຜູ້ໄທເນາະ ສາວຜູ້ໄທບ້ານກະເຕາະແມ່ນບໍ່? ໂດຍ. ອັນນີ້ເປັນບ້ານກະເຕາະ ຖືວ່ານ້ອງສາວເພິ່ນໄປຮຽນຢູ່ທ່າແຂກ ຈົບມາແລ້ວກໍມາຕັດຫຍິບຢູ່ເຮືອນ ແລ້ວກໍເປີດຮ້ານຂາຍເຄື່ອງນຳເນາະ. ໂດຍ. ເປັນສາວໂສດແມ່ນບໍ່? ແມ່ນ. ຍັງໂສດຢູ່ຕິ? ໂສດ. ຍັງໂສດຢູ່ພີ່ນ້ອງນີ້ເດີ ສາວຜູ້ໄທເດີ ຄັນໃຜຢາກໄດ້ໄກໄປໄກມາທາງກະເຕາະນີ້ ມາແວະອຸດໜູນເພິ່ນໄດ້ນີ້ເນາະ. ເຂົ້າຂອງເຄື່ອງໃຊ້ເຕັມແລ້ວຢູ່ນີ້. ຢູ່ກັບໃຜນີ້ຫາ? ຢູ່ຜູ້ດຽວເລີຍ ແມ່ອັນນັ້ນລົງວັດລະ. ເອົາ ລົງວັດ ຢູ່ວັດເດ້ແມ່. ເຂົາເຮັດບຸນບໍ່ມື້ນີ້? ແມ່ນ. ບຸນບ້ານນີ້ບໍ່? ແມ່ນ. ໂອ້ ເຂົາເຈົ້າຂາຍເຄື່ອງຂາຍຫຍັງແລ້ວເນາະ? ແມ່ນແຫຼະ. ຕອນແລງ ມັນກໍມີຜູ້ຂາຍເດ້. ມີຄົບງັນບໍ່? ມີງັນມີຫຍັງບໍ່? ກໍມີງັນຫັ້ນແຫຼະ. ມີວົງດົນຕີມີຫຍັງພ້ອມບໍ່? ບໍ່ ເຂົາເຈົ້າບໍ່ອັນນັ້ນ ວົງດົນຕີເຂົາບໍ່ໄດ້ລົງມາ. ບໍ່ມີວົງດົນຕີ ແມ່ນ ມັນກໍບໍ່ມ່ວນແລ້ວຊັ້ນເນາະ. ມັນກໍເຮັດຕາມຮີດຊື່ໆ. ເຮັດຕາມຮີດ. ແມ່ນ. ມີຍາຄູບໍ່? ມີ. ເອົາມາແຕ່ທາງໃດຍາຄູ ຫຼືວ່າຢູ່ບ້ານນີ້ເລີຍ? ຢູ່ບ້ານນີ້ເລີຍວ່າ ມາເອົາແຫຼະ ແຖວວິລະແຫຼະ. ໂອ້ ເອົາແຕ່ວິລະມາເນາະ. ແມ່ນ. ນີ້ພີ່ນ້ອງ ຂາຍອີ່ສັງແດ່ນີ້ ເຄື່ອງຂອງ ຂາຍຫຍັງແດ່? ນ້ຳປັ່ນ. ບໍ່ໄດ້ເປີດຂາຍເລີຍ. ເຊົາແລ້ວ ມັນບໍ່ໄດ້ຂາຍບໍ່? ບໍ່ໄດ້ເວລາເຮັດ. ແມ່ນ ມັນຫຍິບເຄື່ອງນະ ເຄື່ອງມັນຫຼາຍເລີຍ. ໂອ້ ບໍ່ໄດ້ເຮັດ ໜ້າຈະປິດເດືອນ 4 ນີ້ແຫຼະ ເປີດ. ຜືນເທົ່າໃດ ຫຍິບເຄື່ອງນະ? 50. ຜືນ 50 ພັນ ພໍໄດ້ຢູ່ບໍ່? ແຕ່ລະມື້ໄດ້ຫຼາຍຢູ່ບໍ່? ໄດ້. ປະມານເທົ່າໃດ? ຫຍິບບໍ່ທັນ ມັນອີງຕາມ ບາງທີຄົນມາຫຼາຍ ມັນຫຍິບໄດ້ລຳຜືນ. ໂອ້ ແຂກມາຫຼາຍກໍມັນໄດ້ຫຼາຍຢູ່. ອໍ ນີ້ເນາະ ອັນນີ້ສາວເປັນໝົດທຸກຢ່າງເລີຍພີ່ນ້ອງ ເປັນແມ່ຄ້າພ້ອມ. ອ້າວ ໄປໃສແລ້ວນັ້ນ? ຊື້ຫຍັງ? ມາເລີຍ. ມາຫຍິບເຄື່ອງຕິ. ມາຫຍິບເຄື່ອງບໍ່? ມາ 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 ເບິ່ງດູຫາຜູ້ ມີແຕ່ຜູ້ບ່າວເດ້ມານີ້ເດ້. ໄປ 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 ແທກເຄື່ອງບໍ່? ອ້າຍໄປເບິ່ງນຳເດີ. ໄປເບິ່ງການເຮັດງານຂອງນ້ອງເພິ່ນເນາະ ວ່າເພິ່ນເຮັດອີ່ສັງແດ່. ນີ້ແທກເຄື່ອງ ເອົາ ແທກກະຕູບໍ່? ວັດ ເອົາ ໂອ້ ຖືວ່າໄດ້ດີເດ້ນ້ອງສາວເພິ່ນນີ້ ເພິ່ນມີບ່ອນຫຍິບເຄື່ອງ ຂາຍເສື້ອຜ້າພ້ອມນີ້ເນາະ ເປັນສາວໂສດ. ມາແປງສິ້ນບໍ່? ໂດຍ. ສິ້ນ. ໂອ້ ງາມເນາະ ສິ້ນກໍງາມ. ຄັນນ້ອງສາວເຮົານຸ່ງນີ້ແຮງງາມພີ່ນ້ອງເອີຍ. ເຂົ້າກັບຄົນເລີຍ ລາສີຈັບ. ແທ້ຕົວນີ້ຫວາ? ໂອ້ຍ ແດດຮ້ອນນີ້ເນາະ. ເມື່ອຍແຮງແທ້ເນາະ. ອັນນີ້ແຫຼະຈຶ່ງຫຍິບເພີ ມັນຄືອັນນັ້ນ. ຂາຍສິ້ນບໍ່ດຽວນີ້? ຫຍິບສິ້ນ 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 ຫຍິບເສື້ອ ຄົບໝົດເລີຍ. ເອົາມາບາດນີ້ຕ່າງກັນເນາະ ຮ້ານເຈົ້າເນາະ. ໂອ້ ຂະຫຍາຍແລ້ວນີ້ໄດ໋ ມີຄົບໝົດທຸກຢ່າງ. ຮ້ານຫຍິບສິ້ນ ຫຍິບເສື້ອ. ໂອ້ ນີ້ກໍສັ່ງອອນລາຍມາແມ່ນບໍ່? ແມ່ນແຫຼະເນາະ. ພາກັນໄປຊື້ເລີຍ ມາຫຍິບສິ້ນ ຊິໄປດອງບໍ່? ຮະ? ຊິໄປດອງ ສ່ວນຫຼາຍຊິໄປດອງ. ໂອ້ ຂາຍບັດນຳກັນນີ້ເນາະ. ບັດຄືຫຼັກຫ້າ ຫຼັກເກົ້າ ຫຼັກເກົ້າເນາະ. ແຖວນີ້ມີແຕ່ຫຼັກເກົ້າ. ຫຼັກເທີກໍມີບໍ່? ມີ. ນັ້ນ ມີແຕ່ລັກເທີ ເທີບໍ່ລັກສັນບັດນີ້. ນ້ອງສາວ ນ້ອງສາວຍັງໂສດໄດ໋ ນີ້ ມາແຕ່ເຮືອນ ມາແວະຮ້ານເພິ່ນນີ້ແຫຼະ. ເອີ ພໍດີເລີຍ. ຜູ້ບ່າວໂສດ ຄັກເນາະ. ຕົບແຕກຄັກເນາະບັດນີ້ເນາະ. ໂອ້ ນີ້ຄືຊິແມ່ນຂາຍຕຳຂາຍຫຍັງແດ່ເນາະ. ໄດ້ຂາຍຢູ່ບໍ່ ຫຼືວ່າປິດແລ້ວ? ບໍ່ໄດ້ຂາຍຕຳ. ບໍ່ໄດ້ຂາຍຕຳບໍ່? ໂອ້ ຄັນເຮັດຂາຍຕຳຄືຊິໄດ້ຂາຍໄດ້ນີ້ໄດ໋. ບໍ່ໄດ້ເວລາອີກ. ມັນບໍ່ໄດ້ເວລາຫຍິບສິ້ນແດ່ເນາະ. ໂອ້ ນີ້ເພິ່ນຕົບແຕ່ງເຮັດເອງໝົດ ຮ້ານນີ້ກໍເຮັດເອງນີ້ເດ້. ມີຄົບໝົດເດ້ພີ່ນ້ອງເດ້. ກໍໄດ້ຂາຍດີເດີ. ແຕ່ກ່ອນແຮ່ງສາມສາວ ດຽວນີ້ເຫຼືອແຕ່ຜູ້ເອື້ອຍ ອັນເອົາຜົວແລ້ວ. ອັນນີ້ຜູ້ກາງ ອັນນີ້ຍັງມີຜູ້ຫຼ້າອີກ ແມ່ນບໍ່ອີນາງ? ຜູ້ຫຼ້າໄປຊິລະ. ໄປຮຽນຢູ່ອັນນັ້ນ ໂບລະພາ. ໄປຮຽນຢູ່ເມືອງໂບລະພາ. ຫ້ອງໃດລະ? ມ.6. ມ.6 ບໍ່? ເປັນສາວແລ້ວເນາະ. ເຈົ້າຊິມີເດັກມີໄປ? ບໍ່ນະ ຈົບແລ້ວ. ຈົບແລ້ວ. ມ.7 ແລ້ວ. ແມ່ນ ຈົບແລ້ວຮຽນຕັດຫຍິບຕໍ່. ຮຽນຕັດຫຍິບ ຈົບຕັດຫຍິບແລ້ວກໍມາ ນີ້ມັນຫຍິບເຄື່ອງຢູ່ພີ້. ມາຫຍິບສິ້ນ. ມາຫຍິບສິ້ນ. ບໍ່ໄດ້ໃຊ້ບໍລິການພີ່ນ້ອງເຮົາແຖວນີ້ເນາະ. ບໍ່ໄດ້. ບໍ່ໄດ້ເກັບຫ້າເກັບສິບໄປ. ຖືວ່ານ້ອງສາວແຫຼະເປັນເສົາຫຼັກຄອບຄົວຢູ່ນີ້. ປະບໍ່ບັດນີ້ ນຳເພື່ອເອົາບັດຢູ່. ເອີ ແມ່ນ. ອີຫຼ້າເອີຍ ມາເອົາບັດເຕີມເງິນ. ອາຍສະບາຍ ປະຮອດບັດບໍ່? ໄປຊິເລີ ມາຊື້ຂະໜົມ. ຊື້ຂະໜົມ ໃສ່ບາດ. ໂອ້ ໃສ່ບາດ ບຸນບ້ານບໍ່ອີຫຼ້າ? ສາວນັກຮຽນຫ້ອງໃດແລ້ວນີ້? ມ.5. ໂອ້ ສາວນັກຮຽນ ມ.5 ພີ່ນ້ອງນີ້. ສ່ວນຫຼາຍທາງນີ້ນີ້ແມ່ນນັກຮຽນລາວເຮົາຈະນຸ່ງສິ້ນຈັ່ງຊີ້ໄດ໋ພີ່ນ້ອງເອີຍ ສິ້ນລາມໆ ໃສ່ເສື້ອຂາວຊຸດຈັ່ງຊີ້. ອັນນີ້ເອີ້ນວ່ານັກຮຽນຊັ້ນມັດທະຍົມຕອນປາຍ ພີ່ນ້ອງຈະແຕ່ງໂຕຈັ່ງຊີ້. ມີ ມສ ບໍ່ຢູ່ນີ້? ເປັນ ມສ ເນາະ ມສ ກະຕໍ. ໂອ້ ມັດທະຍົມສົມບູນບ້ານກະຕໍ. ມື້ອື່ນໃສ່ບາດບໍ່ອີນາງ? ເນາະ ເປັນຕາຢາກມີເວລາເດ້ເນາະ ໄປເບິ່ງສາວອັນບ້ານກະເຕາະໃສ່ບາດພີ່ນ້ອງ. ເອີ ສາວຜູ້ໄທແລ້ວຫວາ. ເອີ ນີ້ຜູ້ຈົບງາມໆ ພີ່ນ້ອງ ຜູ້ຈົບໆ ງາມໆ ເຫັນໜ້າໄປລອຍໄປລອຍຢູ່ເນາະ ໄປລອຍແກ້ມນ້ອງໄປລອຍພຸ້ນເດ້. ມ.5 ໝົດສອງຫວາ. ເອີ ໂອ້ ພີ່ນ້ອງ ມາເອົາຂະໜົມໄປໃສ່ບາດ ບ້ານກະເຕາະນີ້ເດ້ ບຸນໄດ໋ມື້ນີ້ໄດ໋. ອໍ ບຸນບ້ານກະເຕາະ. ອໍ ມີວັດເນາະ. ມີວັດ ເອົາຍາຄູມາແຕ່ພຸ້ນແຫຼະ ທາງວິລະພຸ້ນແຫຼະ ເອົາມາເຮັດພິທີ ແຕ່ລະປີເພິ່ນຕ້ອງໄດ້ເຮັດ. ມີແຕ່ໄປນິມົນຄູບາມາແຕ່ບ້ານອື່ນ. ແມ່ນ ຄູບາຈັກອົງນີ້ນາງ? ສາມບໍ່? ມີຄູບາອົງດຽວ ແຕ່ວ່າ ອ້າຍໂຈສອງອົງ. ເອີ ອ້າຍໂຈສອງອົງ ຄູບາອົງດຽວເນາະ. ເຮົາກໍຈະກິນຂະໜົມກັບ ພໍໄດ້ເຫັນແຖວຫົວບວດຊະບໍ່? ເອົາໂລດໄດ ໋ ຫຍອກ ຫຍອກ ຫຍອກ. ເຮົາຊິໄປລັນຂອງເຮີ້ຍ ຕຸຍ ຕຸຍ. ຮຽນ ມ.5 ມ.6 ເນາະ. ໂອ້ ປີໜ້າກໍຈົບເລີຍເດ້. ມ.5 ມ.7. ນັກຮຽນຫຼາຍບໍ່ອີນາງ? ບໍ່ຫຼາຍ. ບໍ່ຫຼາຍປານໃດ. ມ.6 ຈັກຄົນ? ມ.6 ສອງຄົນ. ມ.6 ສອງຄົນ. ຖ້າເຈົ້ານີ້ບໍ່? ບໍ່ແມ່ນບໍ່? ມີແມ່ນ ສອງຄົນ. ໂອ້ ສອງຄົນຊື່ໆ ນີ້. ເຂົາກຽມຊິຕັກບາດມື້. ບໍ່ ເອີ ແມ່ນ. ຄັນນັ້ນກໍຊິເອີ້ນ ກໍເອີ້ນສອງຄົນແລ້ວກໍໄດ້. ເອີ ບົດທີໜຶ່ງກໍ ຖ້າເຈົ້ານີ້ບົດທີໜຶ່ງກໍທີສອງຕະຫຼອດເລີຍເນາະ. ເອີ ຂ້ອຍນີ້ເຮັດເກັ່ງນະ. ເຮືອນຢູ່ທາງເລີ ຢູ່ໃນບ້ານພຸ້ນບໍ່? ນີ້ພີ່ນ້ອງ ໂອ້ ບໍ່ໄດ້ມາຫຼາຍປີ. ໃຫຍ່ເປັນສາວແລ້ວນີ້ເນາະ. ບໍ່ຮູ້ອ້າຍຊະເນາະ. ຮູ້ບໍ່ອ້າຍ? ບໍ່ຮູ້ເນາະ. ບໍ່ເຄີຍເຫັນເນາະ. ເຂົາບໍ່ຈື່ເນາະ. ເຂົາບໍ່ຮູ້ຊ້ຳເນາະ. ນີ້ສາວຜູ້ໄທບ້ານກະເຕາະ ມີແຕ່ຜູ້ງາມໆ ພີ່ນ້ອງເອີຍ. ສາວເສື້ອດຳກໍແຮງງາມນີ້. ທາງແມ່ຂາວ ໂອ້ຍ ຫຼຸດມືອີກ. ໂອ້ຍ ເອີຍ ອ່ະ ເວົ້າຍ້ອງເພິ່ນງາມ ພໍດີເພິ່ນຕົກໃຈເນາະ ຫົວໃຈເພິ່ນຫຼຸດມືຕຳຕີນອ້າຍຕຸກ. ປົກກະຕິຮ້ານຂາຍຂອງກໍຊິມາຊື້ຢູ່ນີ້ແມ່ນບໍ່? ຊິມາຊື້ເຄື່ອງຢູ່ນີ້. ເພາະວ່າຮ້ານລາວນີ້ເຄື່ອງຄົບແມ່ນບໍ່? ຮະ? ພີ່ນ້ອງ ນີ້ຈະໃຊ້ເງິນກີບຈັ່ງຊີ້ໄດ້ນີ້ນະ. ຂະໜົມຖົງເທົ່າໃດຂາຍນະ? ຖົງ 2,000 ເນາະ. 2,000 ກີບກໍປະມານຢູ່ລາວໆ ຈັກບາດເນາະ? 2,000 ກີບ ປະມານບາດ 50 ເກືອບ 2 ບາດ ປະມານນີ້ແຫຼະ. ຖົງ 2,000 ກີບ ບາດປາຍໆເນາະ ຖ້າເປັນເງິນໄທ. ຮ້ອນບໍ່? ໄອວີໃຫ້ເດີ. ເອົ້າ ຂໍມາຂອບໃຈຫຼາຍໆເດີ ອີນາງເດີ. ໂດຍ. ນ້ອງສີເນາະ ຫຼືວ່າເຂົາເອີ້ນວ່າຂັນໝາບໍ່? ຊື່ເຂົາໂຮງຮຽນແມ່ນບໍ່? ນີ້ແຫຼະອາຊີບເພິ່ນ ພີ່ນ້ອງເອີຍ ຕັດສິ້ນ. ຄັນໃຜຢາກໄດ້ເປັນລູກໃພ້ກໍສະບາຍເລີຍ ແມ່ຍ່າກໍລູກໃພ້ຕັດໃຫ້. ຈະບໍ່ເສຍເງິນເນາະ. ເອີ ຈະບໍ່ໄດ້ເສຍເງິນ ພີ່ນ້ອງເອີຍ. ໄດ້ຜູ້ຈົບ ໄດ້ຜູ້ງາມ ເຮັດວຽກເປັນທຸກສິ່ງເປັນທຸກຢ່າງເລີຍ ເປັນທຸກຢ່າງໃຫ້ຄອບຄົວເນາະ ຂາຍເຄື່ອງ ຫຍິບສິ້ນ ທຸກສິ່ງທຸກຢ່າງ ວ່າງ່າຍຊະເນາະ. ອາໄສນ້ອງສາວເພິ່ນນີ້ແຫຼະ ເພິ່ນຍັງໂສດຢູ່ເດີ ນ້ອງສາວນີ້ຍັງໂສດຢູ່ເນາະ ຢູ່ບ້ານກະເຕາະເຮົານີ້ແຫຼະ ພີ່ນ້ອງເອີຍ. ອັນນີ້ກໍໄດ້ມາ ກາຍໄປກາຍມາ ຊິໄດ້ມາພັກເວຫຼິ້ນຢູ່ນີ້ຕະຫຼອດເນາະ ມາກິນນ້ຳ ແລ້ວກໍຈຶ່ງໄດ້ອອກເດີນທາງຕໍ່. ນ້ຳມັນລິດເທົ່າໃດ? 30. ລິດ 30 ບໍ່? ໂອ້ ກໍຖືວ່າທຳມະດາຢູ່ພີ່ນ້ອງເນາະ ລິດ 30 ພັນກີບ. ຂາມາຈຶ່ງເຕີມ ເພາະວ່າຂາໄປນີ້ຄືຊິຍັງເຕັມຢູ່. ເອົ້າ ຂໍມອບຂອບໃຈຫຼາຍໆເດີ ສຳລັບບ່ອນພັກບ່ອນເຊົາ. ເອົ້າ ທີມງານເຮົາກໍຊິໄດ້ອອກເດີນທາງແລ້ວພີ່ນ້ອງເນາະ ມານັ່ງພັກຢູ່ນີ້. ພິເສດມື້ນີ້ເນາະ ຖ້າເຮົາເດີນທາງໄປນຳກັນນີ້ຫຼາຍຄົນເຕີບເດ້ພີ່ນ້ອງເອີຍ. ເດີນທາງໄປກັບນີ້ແຫຼະ ບ້ານສວນ. ໂອ້ ນີ້ບໍ່ໄດ້ເຈີກັນແຕ່ດົນເນາະພີ່ນ້ອງເນາະ ນັບຕັ້ງແຕ່ ຫາຍໜ້າຫາຍຕາກັນໄປເປັນເດືອນ 2 ເດືອນລະ. 2 ເດືອນພຸ້ນເດ້ພີ່ນ້ອງເອີຍ ນັບຕັ້ງແຕ່ເມຍບ່າວຕຸກເກີດລູກເນາະ ແລ້ວກໍບໍ່ໄດ້ໄປນຳກັນເລີຍ. ແມ່ນ. ບ່າວຕຸກກໍຢູ່ແຕ່ເລາະໆແລະໆແຖວເມືອງນອງ ໄປໄກບໍ່ໄດ້ເນາະ. ບໍ່ທຳມະດາເພິ່ນຊິໄດ້ອອກມານີ້ພີ່ນ້ອງ ມື້ນີ້ ແຕ່ພຸ້ນແລ້ວເນາະ ແຕ່ໄປຫ້ວຍແຮດພຸ້ນແຫຼະ. ແມ່ນ ເຕັມຄາຣາເບວເລີຍ. ແລ້ວກໍພິເສດມື້ນີ້ເນາະ ມີທາງບ່າວລຳເງິນພີ່ນ້ອງເນາະ. ຝາກເນື້ອຝາກຕົວນີ້ເດີ ຊ່ອງລຳເງິນວິຖີຊາວບ້ານ. ບ່າວລຳເງິນ ຫາເຄີຍໄປຄັ້ງແລກເຂດ ພາມາລຸຍເມືອງບົວລະພາເລີຍພີ່ນ້ອງເອີຍ. ຖືວ່ານີ້ແຫຼະ ເບິ່ງສະພາບແຕ່ລະຄົນເນາະ ຂີ້ຝຸ່ນໄງງ່ອງເລີຍເດ້. ແລ້ວກໍມີບ່າວໃຈພີ່ນ້ອງເນາະ. ບ່າວໃຈ ບ່າວໃຈ Channel ແມ່ນບໍ່? ແມ່ນ ບ່າວໃຈ Channel. ບ່າວໃຈ Channel ນີ້ ທາງກັນເປັນຄັ້ງແລກ ເຮົາບໍ່ເຄີຍມາທາງເຂດນີ້ເລີຍໄດ໋. ບໍ່ເຄີຍເນາະ. ມີໃຫ້ບ່າວຕຸກກັບອັນ ຜອ ສີຫອມ ແລະ ນຳໜ້າ ນຳທາງ ບໍ່ເຄີຍມາ. ເຈົ້າຖິ່ນ ເຈົ້າຖິ່ນ ມາຮອດປຶບ ແລ້ວກະຈອດລົດກ່ອນໄດ໋. ບໍ່ຮູ້ໄດ້ຊິໄປ ຖ້າອ້າຍສີຫອມມາ ບໍ່ຮູ້ໄດ້ທາງແຍກ ບໍ່ຮູ້ທາງເລີຍ ຢ້ານຫຼົງກັນເນາະ. ມັນມີສອງແຍກສາມແຍກ. ເອົາ ມື້ນີ້ພີ່ນ້ອງເນາະ ຊິພາທີມງານສີ່ໜຸ່ມເດ້ມື້ນີ້ເນາະ ສີ່ໜຸ່ມພາກັນໄປລຸຍພີ່ນ້ອງເນາະ ຢູ່ເຂດຊົນນະບົດຂອງເມືອງບົວລະພາ. ຫຼັກໆ ຖ້າເຮົາຊິໄປແມ່ນ ຖ້າເຮົາຊິໄປເຂດຊົນນະບົດແຖວພຸ້ນລະ ບ້ານຈະນູນ ເມືອງບົວລະພາ ແຂວງຄຳມ່ວນ. 2 ປີ ເຊິ່ງວ່າ 2 ປີແລ້ວເຮົາບໍ່ໄດ້ໄປເນາະ. ມີນະ ມີຢູ່ຫັ້ນ ມີຮູ້ວ່າແຕ່ງງານແລ້ວ ແລ້ວຍັງ ຊິໄປເບິ່ງ ຊິພາສອງໜຸ່ມນີ້ຍັງບໍ່ເຄີຍໄປຈັກເທື່ອ ຊິພາໄປປະຈົນໄພນຳກັນ ໄປເບິ່ງນຳກັນວ່າ ລົດນີ້ກໍຕ້ອງຢຽບເບຣກ ມັນໄຫຼເອງເນາະ ໄຫຼລົງເອງເລີຍ. ຕື່ນເຊົ້າມາໄປຕຳເຂົ້າຊ່ວຍຜູ້ສາວ ແຕ່ວ່າໃນລະຫວ່າງເສັ້ນທາງການເດີນທາງນີ້ກໍຖືວ່າ ໂອ້ຍ ຫຼາຍແນວ ເຈີອຸປະສັກສິ່ງທ້າທາຍຫຼາຍພີ່ນ້ອງ. ເອົ້າ ບໍ່ເວົ້າຫຼາຍຢ່າງຫ້າງທ່ານຜູ້ຊົມ ແລ້ວເຮົາກໍຊິໄດ້ອອກເດີນທາງ ເພາະວ່າຕອນນີ້ກໍເວລາ 3 ໂມງເກືອບເຄິ່ງແລ້ວພີ່ນ້ອງເນາະ. ເພາະມື້ນີ້ແຫຼະແມ່ນເຮົາຊິໄປພັກຢູ່ບ້ານນ້ຳຈະຫຼາເນາະ ຈະພາໄປຕາມຕິດວິຖີຊີວິດສາວຄູບຸນມີ ໝູ່ຂອງບ່າວຕຸກຄືເກົ່ານັ້ນແຫຼະ. ບ້ານຫຍັງເນາະອັນນີ້ເນາະ. ອ້າວ ເດີນທາງມາຮອດນີ້ພໍດີ ມາຖາມ ມາມີສາມແຍກ. ອັນນີ້ບ້ານຫຍັງນີ້ຮະ? ບ້ານຫີນລັບບໍ່? ໂອ້ ເອົາໄປໃສນີ້? ໂອ້ ນີ້ມາຖ່າຍຜູ້ສາວບໍ່ນີ້? ກະມູນ ມາຊື້ເຄື່ອງບໍ່? ໂອ້ ອັນນັ້ນເອົາເນາະ ໂອນຄືຖ່າຍແດ່ໂລ. ແມ່ນນະ. ນັກຮຽນບໍ່? ໄປໃສນະ? ໂອ້ຍ ຖ່າຍແດ່ນີ້. ຢູ່ບ້ານນີ້ບໍ່? ມາຊື້ຫຍັງ? ຊື້ນ້ຳ. ໂອ້ ຊື້ນ້ຳເມືອຫຍັງນີ້ ສອງປ໋ອງນີ້? ຮະ? ບໍ່? ໂອ້ ບໍ່ໃຫ້ຖ່າຍອີກ ພີ່ນ້ອງເອີຍ ພຸ້ນ ເພິ່ນຍ່າງເຕືອກຊ້າຍເຕືອກຂວາ. ສາວງາມເດ້ ສາວງາມບ້ານຫີນລັບເນາະ. ງາມ ໂອ້ ເດ້ນີ້ ຕອກງອກ. ສາວງາມ ບໍ່ໄດ້ໄປຖາງໄຮ່ບໍ່ມື້ນີ້? ໄປບໍ່? ບໍ່ໄດ້ໄປ. ເຮັດວຽກຫຍັງຢູ່ບ້ານ? ບໍ່ ເຮັດວຽກຫຍັງຢູ່ບ້ານນະ? ເບິ່ງດູແຮ່ງມາຫຼາຍມື້ນີ້ ເອົາ ເບິ່ງດູນະ ຜູ້ບ່າວແຮ່ງມາຫຼາຍ. ຢ່າຟ້າວໄປນະ. ພຸ້ນ ພຸ້ນ ເມືອແລ້ວ. ທາງໃດເຮືອນເຈົ້ານະ? ບໍ່ ໂອ້ ໄປແລ້ວ. ເດີນທາງມາຮອດແລ້ວ ບ້ານນ້ຳຈະລາ. ຕອນນີ້ບ່າວຕຸກຢູ່ເທິງພູເດ້ນີ້. ອັນນີ້ເປັນເດີ່ນໂຮງຮຽນບ້ານນ້ຳຈະລາ ພີ່ນ້ອງ. ໂອ້ ມີການພັດທະນາຫຼາຍເນາະ. ທາງນັ້ນ ບໍລິສັດຫວຽດນາມມາເຮັດທາງ ສ້ອມແປງທາງ. ນີ້ເພິ່ນມາຕັ້ງແຄມຢູ່ເທິງໂຮງຮຽນເລີຍ. ໂອ້ ແນມໄປເຮົາກໍຈະເຫັນບັນຍາກາດ ໜ່ວຍພູສວຍໆງາມໆ ທຳມະຊາດ ຖ້າໜ້າຝົນນີ້ແຮງສຸດຍອດເລີຍທ່ານຜູ້ຊົມເນາະ. ອັນນີ້ຄືໂຮງຮຽນຫຼັງນີ້ ຫຼາຍຄົນໜ້າຈະຮູ້ດີເນາະ. ທີ່ບ່າວຕຸກເດີນທາງມານີ້ກໍສ່ວນຫຼາຍຈະມາຫາອາຈານບຸນມີຢູ່ນີ້ເນາະ. ບໍ່ຮູ້ວ່າເພິ່ນຢູ່ຫຼືບໍ່. ອາຈານບຸນມີຢູ່ບໍ່? ມາຢູ່ຫ້ອງໃດ ອາຈານບຸນມີນີ້? ຫ້ອງນີ້ບໍ່? ໂອ້ ບັນຊວນ ສະບາຍດີ. ປາ ມາເຮັດກັນເອງ ງາມເນາະ. ມາ ຕະກີ້ເຂັບຈັບຄໍອີກເດນີ້ ມາເຮັດການຮຽນນັກຮຽນຢູ່ບໍ່ແລ້ວເດ້ຊານ. ພີ່ນ້ອງເອີຍ ສະບາຍດີ FC ຄິດຮອດເດີ. ບໍ່ໄດ້ລຸກເຂົ້າກອງຫຼາຍໆ ກໍຍັງຄິດຮອດຄືເກົ່າ. ພີ່ນ້ອງ ຢູ່ໃນໃຈສະເໝີເດີ. ໂຕ ເພິ່ນໄດ້ເປັນຄູເຕັມຕົວເດ້ພີ່ນ້ອງເດ້ ມື້ນີ້ເນາະ. ອັນນີ້ຄືຫ້ອງການເນາະ. ເອົາ ຕ້ອງຂໍອະນຸຍາດເດີ. ນີ້ ເອົາອອກມານອກໆພີ້ຊະ. ອ້າວ ມາຮອດ ປ້າ ມີນາລິກອກນາລິກາ ຂອງປອມ ຂອງປອມ ຂອງປອມ. ໂອ້ ປັກມື ຂອງປອມ ບໍ່ແມ່ນຂອງແທ້. ເຊຟໂຣເລັດຂອງມັນນີ້ຊຽວ. ເອີຍ ຂອງແທ້ ຂອງປອມໃສ່ໝູ່ຈະໄດ້ຈ້ະ. ຊຸດນີ້ ປາໂຕ ອ້າວ ຊຸດຈະໄດ້ມາ ຄົມກີບເລີຍ. ປາໂຕ ໂອ້ຍ ອາຍ FC ເດ້ ຂີ້ຂຽດຈັບຄໍແລ້ວພີ່ນ້ອງເອີຍ. ເອົ້າ ສະບາຍດີ ສະບາຍດີ. ດົນແລ້ວເດ້ ບໍ່ໄດ້ມາຫາອາຈານບຸນມີເນາະ. ຖືວ່າຕັ້ງແຕ່ຊິໄດ້ແລ້ວເນາະ ບຸນມີເນາະ. ແມ່ນ ດົນທີ່ບໍ່ໄດ້ມາຫາເພິ່ນ. ເພິ່ນກໍຍັງສອນຢູ່ນີ້ຄືເກົ່າບໍ່? ຄືເກົ່າ. ໂອ້ ສອນຢູ່ 5 ປີ 5 ປີແລ້ວເນາະ. ແມ່ນ ຄືວ່າ ເຫັນວ່າຄືເພິ່ນໄປໜອງໄມ້ອີກບໍ່? ເພິ່ນໄປສອນຊ່ວຍເຂົາເຈົ້າສອງໂຮງຮຽນເດ້. ເອົ້າ ສົມມຸດວ່າຄືທິດໜຶ່ງນີ້ຕ້ອງໄດ້ຂຶ້ນເທື່ອໜຶ່ງບໍ່? ເດືອນໜຶ່ງ ເດືອນໜຶ່ງແລ້ວໄປສອນຢູ່ຫັ້ນ 5 ມື້ ທຸກໆເດືອນ. ໂອ້ ທຸກເດືອນຕ້ອງໄດ້ໄປ. ແມ່ນ ທຸກໆເຂື່ອນນີ້ຈົນຮອດສອບເສັງເລີຍ. ອັນນີ້ແຫຼະປະຈຳໂຮງຮຽນ ສອນປະຈຳເລີຍ. ອັນນີ້ສອນປະຈຳເລີຍຢູ່ນີ້. ແມ່ນ ແລ້ວໄປຕໍ່ ນອນຫ້ອງໃດນອນ? ຫ້ອງເກົ່າບໍ່? ຫ້ອງເກົ່າ ຫ້ອງເກົ່າ ຫ້ອງເດີມ. ຫ້ອງສ່ຽວເຄີຍນອນຜ່ານມາ. ໂອ້ຍ ມາເບິ່ງຫ້ອງພີ້ນາ. ມາເບິ່ງ ໄປເອົາເບິ່ງ ເບິ່ງຫ້ອງເກົ່າ. ໂຕນີ້ພີ່ນ້ອງ ອັນນີ້ຫ້ອງນອນ ເກົ່ານີ້ ນອນຄືເກົ່າເລີຍສ່ຽວ. ໂຕນີ້ ຂໍອະນຸຍາດເດີ. ນີ້ເບິ່ງຫ້ອງນອນສາວຄູພີ່ນ້ອງເອີຍ. ທີ່ນອນ ທີ່ນອນກໍງາມໆ. ປາດໂທ້ ມື້ນີ້ມີຜູ້ບ່າວສາມຄົນ ສີ່ຄົນບໍ່ໄດ້ມາໃຫ້ກອດມື້ນີ້ໄດ໋. ໄດ້ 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 ມາ ຜູ້ບ່າວ. ນີ້ພີ່ນ້ອງ ຫ້ອງເພິ່ນກວ້າງ ເພາະວ່າບໍ່ໄດ້ ບໍ່ໄດ້ປຸກຕູ້ບໍ່ໄດ້ຫຍັງເນາະ ໂຮງຮຽນວ່າງ ນັກຮຽນບໍ່ຫຼາຍກໍເລີຍວ່າຢູ່ຫ້ອງນີ້ເລີຍ ສະດວກສະບາຍພີ່ນ້ອງເອີຍ. ເດ້ ທີມງານມາ ເຂົາມາຕາມຫຼັງ ເພາະວ່າບ່າວຕຸກຂີ່ວິບາກ ມັນເລີຍຖ້າບໍ່ໄດ້ເນາະ ມັນຕ້ອງໄປໄວໆເນາະ. ອັນນີ້ທີມງານກຳລັງມາແລ້ວພີ່ນ້ອງ ມາລົບກວນອາຈານບຸນມີເດີມື້ນີ້ເດີ ແມ່ນບໍ່? ໄດ້ ມາລົບກວນໄດ້ ໄດ້ ມື້ນີ້ເນາະ. ແຂກມາແລ້ວແມ່ນ ແຂກມາແລ້ວໃຫ້ແຂກນອນເທິງ ໄດ້ ເຈົ້າຂອງຫ້ອງລະນອນລຸ່ມ ໄດ້ ນອນລຸ່ມໄດ້. ເປັນຈັ່ງໃດຊີວິດການເປັນຢູ່ທຸກມື້ນີ້? ກະສະບາຍດີອ້າຍຫອມ ກະດີຢູ່. ດີຂຶ້ນຫຼາຍເນາະ ດີຂຶ້ນຫຼາຍ. ໂອ້ ຄືວ່າໜ້າກະເຊາະໆໃສໆເນາະນີ້ເນາະ. ທຳມະດາ ເພາະວ່າຊ່ວງນີ້ງານດອງຫຼາຍ ງານດອງຫຼາຍ ແລ້ວໜ້າເຊາະໃສເນາະ. ບໍ່ເຊາະປານໃດ ແຕ່ວ່າເພິ່ນຍັງຮັກສາມາດຕະຖານເດີມພີ່ນ້ອງເອີຍ. ພຸ້ນ ຫຼຽວ ຄົມກິບເລີຍ ແອວກໍບໍ່ມີພີ່ນ້ອງເອີຍ. ຄືເກົ່າ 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 ຄືເກົ່າ. ຍັງງາມຄືເກົ່າ. ອ້າວ FC ຍັງຈື່ຍັງຈຳໄດ້ບໍ່ນີ້ເນາະ? ຝາກຄວາມຄິດຮອດນີ້ເດີທຸກຄົນເດີ. ນີ້ໄດ້ມາແລ້ວກໍເລີຍມາແວະຢ້ຽມຢາມຖາມຂ່າວສ່ຽວເພິ່ນ ນີ້ແຫຼະ ຜູ້ເຮັດ ຄັນຊິວ່າແລ້ວກໍຂາຄູ່ຕັ້ງແຕ່ສະໄໝບ່າວຕຸກເຮັດຄລິບທຳອິດເລີຍເນາະ. ກໍໄປຕະເລາະຕະລ່ອນ ໄປຫາຕຳເຂົ້າຕຳນ້ຳເນາະ ໄປໝົດທຸກຊອກທຸກແຈທຸກມຸມເລີຍ ທົ່ວເມືອງບົວລະພາແຫຼະພີ່ນ້ອງເນາະ ເຂດເໜືອນີ້. ແຕ່ວ່າຄ້າຍເພິ່ນນະ ຄ້າຍບ່າວຕຸກເອົາເມຍວ່າຊັ້ນຊະ ກໍເລີຍບໍ່ໄດ້ໄປ ກໍເລີຍແຍກກັນ ບໍ່ໄດ້ໄປບໍ່ໄດ້ມາ. ອັນນີ້ໂສດຄືເກົ່າ. ອັນນີ້ຍັງໂສດຄືເກົ່າພີ່ນ້ອງເອີຍເນາະ. ຄັນວ່າໃຜມັກຮັກເພິ່ນກໍເອົາ ນີ້ມາຈີບເອົາໂລດນີ້ ສາວຄູບຸນມີນີ້. ບໍ່